ຜະລິດຕະພັນມິນເລ່ເນາະ ຈະມີບີບີຢູ່ສາມສີຈັ່ງຊີ້ເນາະ ຈະມີບີບີຢູ່ສອງຢ່າງເນາະ ຈະມີເບີ 1 ແລະ ເບີ 2 ເນາະ ແຕ່ວ່າສີຂຽວ ຂໍ້ດີຂອງສີຂຽວນັ້ນກໍຄືຈະຊ່ອຍປົກປິດຮອຍສິວເນາະ ຫຼືວ່າຕຸ່ມແດງໆ ອີ່ຫຍັງແບບນີ້. ໂຕໜຶ່ງຈະມີສ່ວນປະສົມຂອງຫອຍທາກເນາະ ໂຕນີ້ຈະມີສ່ວນປະສົມຂອງຫອຍທາກ ມັນຈະເຮັດໃຫ້ໜ້ານີ້ມີຄວາມຊຸ່ມຊື່ນ. ຜູ້ໃດທີ່ວ່າໜ້າແຫ້ງແມ່ນອີ່ຫຼ້າແນະນຳໂຕນີ້ ແຕ່ຖ້າສົມມຸດວ່າຜູ້ໃດທີ່ມັກນຽນ ປົກປິດຮູຂຸມຂົນ ປົກປິດຮອຍດ່າງດຳ ຮອຍແດງອີ່ຫຍັງຊີ້ນະ ໂຕນີ້ອີ່ຫຼ້າແນະນຳເນາະ. ໂຕນີ້ຈະມີສ່ວນປະສົມຂອງອັນນ່າ ດອກກຸຫຼາບ ແລະກະຈະມີສ່ວນປະສົມຂອງທອງຄຳ. ນີ້ກໍຈະເປັນສີທາຕາເນາະ ແຕ່ອັນນີ້ເຂົາເຮັດມາເພື່ອທາຕາເນາະ. ເບິ່ງອັນນ່າແພັກເກດຈິງເນາະ ມັນຈະມີສີຂາວ ສາມາດເປັນໄຮໄລໄດ້ເນາະ ແລ້ວກໍໂຕນີ້ສີບວນອ່ອນ ສີທອງ ແລ້ວກໍສີນ້ຳຕານ. ຍັງມີ ອັນນີ້ກໍຈະເປັນຊໍແຕ້ມແຂ້ວເນາະ ສຳລັບຜູ້ໃດທີ່ວ່າມີແຂ້ວແຕ່ບໍ່ງາມເນາະ ສາມາດໃຊ້ຊໍແຕ້ມແຂ້ວຂອງມິນເລ່ໄດ້. ໂຕນີ້ກັນນ້ຳເດີເນາະ. ເຈວແຕ້ມຄິ້ວໂຕນີ້ເນາະ ເປັນເຈົ້າແລກ ແລະ ເຈົ້າດຽວທີ່ຕິດທົນຮອດ 7 ມື້ ແລະ ທີ່ສຳຄັນກໍຄືວ່ານາງລອກງ່າຍ ນາງບໍ່ລອກຄິ້ວເຮົາອອກໄປນຳເນາະ ນາງລອກແຕ່ເຈວອອກ ນາງບໍ່ລອກຂົນຄິ້ວເຮົາໄປນຳ. ໂຕນີ້ກໍໃຊ້ດີເນາະ. ກິນໂຕກໍຄືໂຕນີ້ເນາະ ເຮົາຊິມາໄຮໄລຂອບຕາລົມເນາະ. ໂຕນີ້ໃຊ້ດີຄືກັນເນາະ ກັນນ້ຳ ແລະ ທີ່ສຳຄັນຄືມັນຕິດທົນເນາະ. ຈະມີປະກາຍກຣິນເຕີ ຕອນກຣິນເຕີກໍຄືເພັດເນາະ ປະກາຍເພັດເນາະ ໂອເຄ ແຫ້ງເນາະ ປາກແຫ້ງຫັ້ນນະ ເວລາທາໄປແຫຼະ ມັນເປັນເນື້ອແມັດຢູ່ ແຕ່ວ່າມັນບໍ່ເຮັດໃຫ້ປາກເຮົາແຫ້ງ ມັນຍັງຄົງຄວາມຊຸ່ມຊື່ນເນາະ ຫຼືເວົ້າງ່າຍໆວ່າ ມັນຍັງເຮັດໃຫ້ມັນຊຸ່ມຢູ່ເນາະ.